ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ຜ່ານເຂົ້າມາຮັບຊົມຄລິບວິດີໂອນີ້. ກ່ອນອື່ນກະຢ່າລືມກົດໄລກົດແຊ ແລະກະກົດຕິດຕາມໃຫ້ຊ່ອງຢູທູບຄົນຄົ້ນທຳ 5 ເພື່ອເປັນກຳລັງໃຈໃນການສ້າງຄລິບວິດີໂອຕໍ່ໄປເນາະ ພີ່ນ້ອງເນາະ. ຄລິບນີ້ເຮົາກະຊິມາເວົ້າເລື່ອງຄວາມຮັກ ຈິງໆແລ້ວມັນຄືອີ່ຫຍັງ? ຄວາມລັກຈິງໆຄືອະໄລ? ຄວາມຮັກຈິງໆຄືອີ່ຫຍັງເນາະ? ຄລິບນີ້ກະຊິມາເວົ້າຕາມຄວາມຮູ້ສຶກ ຄວາມເຂົ້າໃຈຂອງເຮົາເນາະ. ສ່ວນທ່ານຜູ້ຊົມທີ່ຊິມີຄວາມຄິດເຫັນຈັ່ງໃດກະຄອມເມັນກັນມາເບິ່ງພີ່ນ້ອງ. ສຳລັບເຮົາແລ້ວເນາະ ສຳລັບວ່າຄວາມຮັກທີ່ແທ້ຈິງ ຫຼືວ່າຄວາມຮັກ ສິ່ງທີ່ເອີ້ນວ່າຄວາມຮັກ ຄັນຊິເວົ້າເລື່ອງທາງດ້ານພາຍໃນຈິດໃຈ ກະເຮົາຄິດວ່າໜ້າຊິເປັນຄວາມຮູ້ສຶກດີໆເນາະ ຫຼືວ່າຄວາມຮູ້ສຶກປາດຖະໜາດີຕໍ່ຜູ້ໃດຜູ້ໜຶ່ງເນາະ ບຸກຄົນໃດບຸກຄົນໜຶ່ງເນາະ. ແລະກະສ່ວນປະການທີສອງ ແລະກະຄວາມຮັກຈິງໆກະອາດຊິໝາຍເຖິງການສະແດງອອກທາງກາຍເນາະ ບໍ່ວ່າຊິເປັນການໃຫ້ວັດຖຸສິ່ງຂອງ ຫຼືວ່າການໃຫ້ອະໄພເນາະ ເມື່ອຜູ້ໃດຜູ້ໜຶ່ງເນາະກະທຳຜິດຕໍ່ເຮົາເນາະ ເຮົາໃຫ້ອະໄພ ບໍ່ຖືໂທດເນາະ ບໍ່ຖືໂທດໂກດເຄືອງເນາະ ໃຫ້ອະໄພ ຖືວ່າຜູ້ທີ່ກະທຳຜິດຕໍ່ເຮົານັ້ນບໍ່ຮູ້ເນາະ ຫຼືວ່າອາດຊິເປັນເພາະຄວາມຜິດພາດປະໝາດເນາະ ຫຼົງຕົນລືມຕົວເນາະ. ກະປະການທີສາມກະຊິເປັນການໃຫ້ຄືເກົ່າຫັ້ນແຫຼະ ບໍ່ວ່າຊິເປັນການໃຫ້ຄວາມສະດວກສະບາຍເນາະ ແກ່ຜູ້ອື່ນເນາະ ການໃຫ້ທັງປວງນັ້ນແຫຼະ ທັງໝົດ ທີ່ໃຫ້ແບບວ່າບໍ່ໄດ້ຫວັງສິ່ງໃດຕອບແທນ ເຮົາເອີ້ນວ່າຄວາມຮັກເນາະ. ແບບທີ່ກັບພໍ່ແມ່ເພິ່ນໃຫ້ເຮົາຫັ້ນນະ ບໍ່ວ່າຊິເປັນການໃຫ້ພະລະກຳລັງທາງກາຍ ເສຍສະຫຼະເພື່ອເຮົາເນາະ ເພື່ອລ້ຽງດູເຮົາ ໃຫ້ຄວາມຮູ້ຄວາມສາມາດຕ່າງໆເນາະ. ສຳລັບສ່ວນທີ່ວ່າການຫຶງຫວງ ຫວງແຫນຈັ່ງຊີ້ ເຮົາມອງວ່າບໍ່ແມ່ນຄວາມຮັກ ເປັນກິເລດເນາະ. ຄວາມຮັກຈິງໆນີ້ຄືການໃຫ້ເນາະ ບໍ່ວ່າຊິເປັນການໃຫ້ອະໄພ ຫຼືວ່າການໃຫ້ຄວາມຮູ້ ຫຼືວ່າໃຫ້ວັດຖຸສິ່ງຂອງເນາະ ຕ່າງໆ ນັ້ນຄືຄວາມຮັກອັນບໍລິສຸດແທ້ເນາະ ເອີ້ນວ່າຄວາມຮັກເນາະ. ແລ້ວກະສຳລັບທ່ານຜູ້ຊົມທີ່ວ່າເຂົ້າມາເບິ່ງມາຊົມ ກະມີຄວາມຮູ້ສຶກຈັ່ງໃດ ມີຄວາມເຂົ້າໃຈຈັ່ງໃດ ມີມຸມມອງແນວໃດ ກະສາມາດຄອມເມັນເຂົ້າມາໄດ້ເນາະ ພີ່ນ້ອງເນາະ. ກະທີ່ສຳຄັນກະເຂົ້າມາຄອມເມັນ ກະພະຍາຍາມໃຫ້ທະນຸຖະໜອມນ້ຳໃຈເຊິ່ງກັນແລະກັນເນາະ ໃຊ້ເຫດແລະຜົນເນາະ. ສ່ວນໃດທີ່ເປັນການຄອມເມັນທີ່ວ່າຫຍາບຊ້າກ້າແຂງ ກະຢາກໃຫ້ພີ່ນ້ອງທຸກຄົນງົດເວັ້ນເນາະ. ກະສຳລັບຄລິບນີ້ເນາະ ເຮົາກະຊິຂໍຢຸດໄວ້ພຽງເທົ່ານີ້ເນາະ ເອົາໄວ້ພໍ້ກັນໃໝ່ຄລິບໜ້າພີ່ນ້ອງ. ຂໍກ່າວຄຳວ່າສະບາຍດີ.